ະບາຍດີທຸກຄົນ, ມາຢູ່ກັບເຮົາຊີຊ່າກັນອີກຕາມເຄີຍເນາະ, ຫຼັງຈາກທີ່ຫ່າງຫາຍກັນໄປດົນນານ ເປັນເວລາກໍພໍສົມຄວນເນາະ, ກໍດ້ວຍເຫດຜົນອັນຕ່າງໆນານາຫຼາຍໆຢ່າງເນາະ, ຕອນນີ້ກໍໄດ້ກັບມາອີກຄັ້ງແລ້ວ. ໂດຍໃນຄລິບນີ້ເຮົາກໍຈະມາແຕ້ມໂຊອີເຕີຈາກເລື່ອງໂຊອີເຕີກັບຊີລະຈາກເລື່ອງ Fire Force ເນາະ, ເຊິ່ງ Fire Force ກັບອັນເລື່ອງໂຊອີເຕີ ມັນກໍມີຄົນຂຽນເປັນຄົນຄົນດຽວກັນ. ຄົນຂຽນນັ້ນກໍມີຊື່ວ່າອາຈານ ອັດຊູຊິ ໂອຄຸໂບະເນາະ, ອັດຊູຊິ ໂອຄຸໂບະເນາະ, ມັນກໍເລີຍມີລາຍເສັ້ນທີ່ຄ້າຍໆກັນເນາະ. ຖ້າອ່ານຊື່ຜິດກໍຂໍໂທດຂໍອະໄພເນາະ. ໂດຍກ່ອນໜ້ານີ້ເຮົາກໍໄດ້ມີການລ່າງພາບ ແລະ ຕັດເສັ້ນເປັນທີ່ຮຽບຮ້ອຍແລ້ວເນາະ, ຕໍ່ໄປກໍເປັນການລົງສີ. ຫຼັກການຂອງການໃຊ້ສີໄມ້ເນາະ ແບບງ່າຍໆ ມັນກໍຄືການປະສົມສີຕ່າງໆໄປເລື້ອຍໆ ຈົນກວ່າຈະໄດ້ສີທີ່ຕ້ອງການເນາະ. ເຊິ່ງໃນຮູບນີ້ເຮົາກໍຈະເລີ່ມຈາກການລົງສີນ້ຳຕານກ່ອນ ໂດຍໄລ່ຈາກສີອ່ອນໄປຫາເຂັ້ມເນາະ ໃນການລົງເງົາ. ສ່ວນສີຜົມເນາະ ແມ່ນເຮົາໃຊ້ Big First ໃນການລົງເງົາ, ແຕ່ວ່າຖ້າຈະໃຫ້ດີແມ່ນເຮົາແນະນຳໃຫ້ທາເອົາດີກວ່າເນາະ. ຕໍ່ໄປເຮົາກໍເປັນການລົງສີເສື້ອເນາະ, ເຮົາກໍໃຊ້ Big First ອີກຄັ້ງເນາະ ເພາະວ່າມັນງ່າຍ. ແລະ ຫຼັງຈາກນັ້ນເນາະ ເຮົາກໍທາພວກອັນຄໍເສື້ອ ແລ້ວກໍຊຸດທາງໃນມັນເນາະ, ໂດຍເຮົາເອົາສໍມາທາກໍໄດ້ ປະສົມກັບສີຕ່າງໆ ສີ ສີເທົາ ສີເທົາ. ຫຼັງຈາກນັ້ນເຮົາກໍມາເກັບລາຍລະອຽດຕ່າງໆເນາະ ແລ້ວກໍມາລົງເງົາ ແລ້ວກໍມາຕັດເສັ້ນໃຫ້ມັນເຂັ້ມຂຶ້ນເນາະ ແລ້ວກໍສຳເລັດເປັນທີ່ຮຽບຮ້ອຍເນາະ ສຳລັບຊີລະຈາກ Fire Force ເນາະ. ຕໍ່ໄປແມ່ນເຮົາກໍມາທາໂຊອີເຕີຕໍ່ເນາະ, ໂດຍໂຊອີເຕີເຮົາກໍປະສົມສີແບບເກົ່າ ແຕ່ວ່າເຮົາຈະໃຊ້ສີບົວເນາະ ໃນການທາ ແລ້ວກໍໃຊ້ສີສົ້ມປະສົມສີໄຂ່ໜ້ອຍໜຶ່ງເນາະ. ສ່ວນສີຜົມເນາະ ແມ່ນເຮົາກໍເອົາສີເທົາເນາະ ມາທາບາງໆກໍພຽງພໍແລ້ວ. ຫຼັງຈາກນັ້ນເຮົາກໍມາທາເສື້ອເນາະ, ເຮົາໃຊ້ Big First ສີແດງໃນການທາ ແລ້ວກໍໃຊ້ສີຟ້າໃນການທາຊຸດສູດມັນເນາະ ແລ້ວກໍເອົາມາຕັດເສັ້ນຕື່ມ ເກັບລາຍລະອຽດຕ່າງໆເນາະ. ແລະກໍສຳເລັດເປັນທີ່ຮຽບຮ້ອຍເນາະ ສຳລັບການແຕ້ມໂຊອີເຕີກັບຊີລະ. ຫຼັງຈາກນີ້ກໍໜ້າຈະຫ່າງຫາຍກັນໄປອີກດົນຕາມເຄີຍເນາະ. ຂອບໃຈທຸກຄົນທີ່ຮັບຊົມເນາະ, ໄວ້ເຈີກັນໃໝ່ຄລິບໜ້າ. ສຳລັບມື້ນີ້ ສະບາຍດີ.